ອໍ ໄດ້ສູງໄດ້ພໍ່ໄດ້ແມ່. ອັນງາມນີ້ໄດ້ໃຜ? ຮະ? ງາມນີ້ໄດ້ໃຜ? ນ້ອງປູນາເພິ່ນວ່າຢາກເປັນຕຳຫຼວດ ຖ້າຮຽນຈົບ ມ.7 ເນາະ ຖ້າມີທຶນ ມີຄົນສົ່ງເສີມກໍຊິຮຽນຕຳຫຼວດ. ມັກຕຳຫຼວດ ຫຼື ບ່າວຕຳຫຼວດ? ມັກ ມັກອາຊີບ ມັກອາຊີບ. ເອີ ໃຄແດ່. ໂອ້ ຕົກໃຈເບິດ. ສົ້ມ. ພີ່ນ້ອງເຄີຍເຫັນບໍ່ຕາສົ້ມ? ອັນນີ້ລະຕາສົ້ມ. ນ້ອງເຮັດເປັນບໍ່ຕາສົ້ມຕາຫວານ? ຕະຫຼາດຂ້າງທາງ. ຕອນນີ້ບ້ານຫຍັງເກາະ? ບ້ານປຸງປ່າຕາວ. ບ້ານປຸງປ່າຕາວ. ມາຮອດບ້ານປຸງປ່າຕາວ ບ້ານສາວປູນາ ສາວລີ ກໍຢູ່ໝູ່ບ້ານນີ້ແຫຼະເນາະພີ່ນ້ອງ. ຕອນນີ້ແວະຂ້າງທາງ ດຽວມາເບິ່ງໝາກໂມສວນ. ໝາກໂມເຮົາເລີຍບໍ່ນີ້? ແມ່ນລະ. ຜ່າໃຫ້ເບິ່ງອີກກໍໄດ້ແມ່ນບໍ່? ໄດ້. ເອີ ກາບທັກທາຍສະບາຍດີພີ່ນ້ອງ FC ບ່າວແຕ່ຄຳນາກາຍເນາະ. ກະຖືວ່າບ່າວແຕ່ຄຳເລີ່ມອອກເດີນທາງຈາກເມືອງນາກາຍມາຫຼັກ 20 ຄຳເກີດນີ້ກະ 70 ກິໂລພີ່ນ້ອງ. ເລີ່ມຈາກ ແລ້ວມາຮັບບ່າວສຸກສັນຢູ່ຫຼັກ 20 ເພື່ອທີ່ຈະເດີນທາງເຂົ້າໄປບ້ານຄຳກຸນານາແຈງ. ອາດຈະຮອດບ້ານກວ້າງໃນມື້ນີ້ ແຕ່ວ່າບໍ່ຮູ້ວ່າຊິແມ່ນຈັກໂມງເນາະ ເພາະວ່າຫຼາຍກິໂລ ເດີນທາງເກືອບ 200 ກວ່າເນາະ 230 ກິໂລໃນມື້ນີ້ເນາະ ເພື່ອທີ່ຈະເອົາ ນັ້ນແຫຼະພີ່ນ້ອງ ຢູ່ທາງດ້ານຫຼັງນີ້ແຫຼະ ມັດໃສ່ນີ້ເນາະ ເຄື່ອງໄປໃຫ້ໂຮງຮຽນແດ່ເນາະ. ທີ່ຈິງມີໝາກບານອີກຫ້າຫົກໜ່ວຍພຸ້ນໃດ໋ພີ່ນ້ອງເອີຍ ແຕ່ພວກເຮົາບໍ່ໄດ້ສູບ ພວກເຮົາແວັບໄວ້ເພື່ອສະດວກກັບການຂົນສົ່ງ. ທັກທາຍບ່າວສຸກສັນ. ສະບາຍດີພີ່ນ້ອງ ສະບາຍດີ. ດຽວເຮົາແວະກິນໝາກໂມກັນໜ້ອຍໜຶ່ງ. ໝາກໂມຈາກສວນເລີຍບໍ່ອ້າຍ? ແມ່ນແຫຼະ. ໂອ້ ເບິ່ງໆດູໜ່ວຍໃດແຊບໆນີ້. ອັນນີ້ໜ່ວຍ 20 ທາງລຸ່ມໜ່ວຍ 10 ບໍ່ນັ້ນລະ ຂຶ້ນເລີຍ ຂຶ້ນເທິງເລີຍ. ເບິ່ງດູພີ່ນ້ອງ ເອົາໜ່ວຍໂຕມັນແຊບໆໜ່ວຍໃດກໍໄດ້ ມາຈີມເບິ່ງດູ ເອົາມາຈີມເບິ່ງ. ບໍ່ກິນລະຢາກ ເອົາເບິດຢູ່ບໍ່ ກິນເບິດຢູ່ບໍ່ ເຮົາໜ່ວຍເຍີນີ້ ບໍ່ສຸກສັນ. ເອົາລອງເບິ່ງອັນນີ້ ລອງເບິ່ງເນາະ. ເອີ ມາເບິ່ງໜ່ວຍແດງໆເນາະ ບໍ່ເບິດເຮົາກໍໃສ່ຖົງໄປຕ້ອນຜູ້ສາວເນາະ ບໍ່ສຸກ ມັນວຽກງານເຮົາຢູ່ລະ. ມາພີ້ ມາພີ້ ບໍ່ສຸກ ມາພີ້. ການຕໍ່ສູ້ ມາເບິ່ງດູນີ້ ສີແດງບໍ່. ອັນນີ້ຄືໝາກໂມຈາກສວນບ້ານປຸງປ່າຕາວເລີຍ. ດ້ານຫຼັງພີ່ນ້ອງກໍຈະມີທັງໝາກອຶບໍ ໝາກຫຍັງເລີ ໝາກແຕງ ໝາກແຕງ ໝາກ ໂອ້ ຫຼາຍ ຫຼາຍຈຸດນີ້. ໂອ້ໂຫ ອໍ ແມ່ນຫຍັງ ເນື້ອແບບແໜ້ນໆ ເມັດນ້ອຍໆ. ປ້າ ຄັນເປັນຜູ້ສາວກໍແມ່ນ 14 15 ລະເບີ. ເຮີ ຜູ້ດີແຊບ ເອີຍ ເວົ້າແລ້ວ ເວົ້າແລ້ວກໍກິນ ເວົ້າແລ້ວກໍກິນພີ່ນ້ອງ. ນີ້ ໂອ້ ຄັກຂະໜາດ. ປິດຈັກມື້ແລ້ວນີ້? ຢາກປິດໝູ່ບ້ານ ປິດ ເອີ ໂອ້ ຕົວນີ້ໄປຮັບປູກເອງເລີຍ. ມາ ຈີມເບິ່ງ ຈີມເບິ່ງ. ປ້າບ ແຕ່ແຊບແທ້. ຫວານໄໝ? ຫວານ ຫວານປານໃສ່ນ້ຳຕານ 20 ໂລຢູ່ໃນໜ່ວຍດຽວ. ຄືແຊບແທ້. ມັນໃຜນະປູກນຳນີ້? ເມຍ ເດ້ຊັ້ນ ເວົ້າແລ້ວ ເຫັນບໍ່? ຄັນປູກຄົນດຽວບໍ່ຫວານປານນີ້ດອກພີ່ນ້ອງ. ອັນນີ້ປູກກັບເມຍ. ເອີ ສົງໄສປູກໄປເບິ່ງໜ້າເບິ່ງແບບຍິ້ມໃຫ້ກັນໄປຕະຫຼອດຫັ້ນນະ. ມັນຈັ່ງຫວານເນາະອ້າຍເນາະ. ດຽວຂໍອະນຸຍາດຖາມອ້າຍຊື່ຫຍັງເກາະ? ຄຳຫຼາ. ມີລູກສາວຢູ່ບໍ່ອ້າຍ? ມີ. ຫັ້ນ ລູກສາວເຍີະແລ້ວ ງາມເດີລູກສາວ. ບໍ່ ເຍີະແລ້ວ ເປັນສາວໝົດແລ້ວ ເປັນສາວໝົດແລ້ວ. ເຈົ້າກໍເຫັນເດ້ ບ່າວສຸກກໍຮູ້ ກໍເຫັນ ກໍດຽວເອົາຜົວແລ້ວເນາະ. ເຄີຍເຫັນຢູ່. ຜູ້ໃດ? ຜູ້ໃດບ່າວສຸກ? ຊື່ສາວພູ. ສາວພູ ສາວວັນ. ສາວພູ ສາວວັນ. ເຫັນແຕ່ສາວພູ ສາວວັນ ບໍ່ທັນເຫັນ. ພາໄປແວະແດ່ໄດ້ບໍ່ເນາະ ເຫັນວ່າກັນ ບໍ່ຕຽງແວະໄດ້ຕິ? ໄດ້ລະບໍ່? ໄດ້ລະບໍ່? ໄດ້ກິນເຫຼົ້າໄຫ. ອັນນີ້ໄດ້ກິນເຫຼົ້າໄຫອີກບັດນີ້ ຊິຮອດໜອງແອນນາຢູ່ບໍ່ພີ່ນ້ອງມື້ນີ້? ເບິ່ງຄັກລະ. ເຮືອນ ແລ້ວມື້ນີ້ເຂົາໄປສົ່ງບັດບໍ່? ຍັນບໍ່ໄດ້ຢູ່ເຮືອນ. ມາລະຕິດສາວບ້ານປຸ້ງປ້າຕາວກ່ອນລະ. ໃກ້ໆເຮືອນສາວລີນັ້ນແຫຼະ ໃກ້ໆກັນ. ແມ່ນລະ ເປັນໝູ່ດຽວ ເຂົາໄປສົ່ງບັດນຳດຽວ. ເອີ ເຂົາໄປສົ່ງບັດຊ້ຳ ສົ່ງບັດດອງຫວາ? ແມ່ນ. ຢູ່ກະເລີ? ຢູ່ໂພນທອງ. ຢູ່ໃສໂພນທອງ? ໝູ່ນັກຮຽນນຳເຂົາ. ນັ້ນເດ້ຊະ ເຂົ້າໄປທາງເດີ່ນບິນ. ໂອ້ ທາງພຸ້ນ ຫຼັກ 20 ພຸ້ນ. ນະ ດຽວກິນນີ້ແລ້ວກໍອອກໄປພີ່ນ້ອງເອີຍ. ແຊບເນາະ. ເນາະ ບໍ່ສຸກ ເອົາ ເສຍດາຍບໍ່ມີຜູ້ສາວໃຫ້ບໍ່ສຸກປ້ອນເນາະ. ຕະຫຼອດບໍ່ ໂດນຕະຫຼອດ. ວິວສວຍ ສວຍມາກ. ເປີດຄລິບຂຶ້ນມາກໍກິນທັນທີເລີຍ. ຫວານແມ່ນບໍ່? ຫວານ. ແຊບເພິ່ນວ່າ ແຊບຫຼາຍວ່າຈັ່ງໃດກໍ? ຫວານ ເຕັມຫົວ. ພຸ້ນນະ ໝາກສາລີກໍຕຽມແລ້ວພີ່ນ້ອງເອີຍ. ສາລີກໍດ້ານນັ້ນ. ໂອ້ ຮ້ານນັ້ນເຫງົາ ຮ້ານນະ ເຮົາບໍ່ໄດ້ໄປເດ້. ຄັນເຮົາໄປນີ້ຄຶກຄື້ນແທ້ໆ. ໂອ້ ດ້ານຫຼັງບັນຍາກາດກໍດີດີ ບັນຍາກາດກໍດີແຮງ. ດຽວເຮົາກິນໝາກໂມແລ້ວເຮົາຈຶ່ງອອກເດີນທາງ. ຄັນຖ້າວ່າແວະເບິ່ງນ້ອງປູນາລອງເບິ່ງເນາະ ຖ້ານ້ອງປູນາຢູ່ກໍເອົາໝາກໂມໃຫ້ເພິ່ນ. ຢ້ານເຮົາເອົາໄປບໍ່ຮ້ອນດອກ ເອົາໄປຮອດຄ່ຳກຸນາບໍ່ຮ້ອນແທ້ພີ່ນ້ອງເອີຍ. ໄປໆໆ ອອກເດີນທາງ ຈັບເອົານີ້ ໄປໃຫ້ສາວບ້ານປຸ້ງເບິ່ງ. ຄັນວ່າເພິ່ນບໍ່ມີຜູ້ສາວແລ້ວເຮົາກໍໄປ ຮອດໄປຮອດນາແຈງພຸ້ນ. ກໍເດີ ໄປກໍໄດ້ເດີ ເອົາໄວ້ໂອກາດໜ້າ. ເດີນທາງປອດໄພ. ເຈົ້າ ເອົາໄວ້ໂອກາດໜ້າຈັ່ງຊິລອຍໆໄປບ້ານ ໄປຕ້ອນຜູ້ສາວ ກິນບໍ່ເບິດ. ບໍ່ເຄີຍຄິດວ່າຊິເອົາໄປຕ້ອນເມຍຈັກເທື່ອ. ຕ້ອນເມຍເດ້. ເຮົາເປັນອ້າຍເຂີຍເພິ່ນ. ໄປ ດຽວເຮົາອອກເດີນທາງຕໍ່ໄປ ພີ່ນ້ອງ. ບັນຍາກາດດີແຮງ. ໄປ ຂໍໃຫ້ໄດ້ຂາຍໝານໆເດີ. ເຈົ້າ ເດີນທາງປອດໄພເດີ. ໂອ້ ສາລີໃຫຍ່ແລ້ວພີ່ນ້ອງເອີຍ ສາລີໃຫຍ່ແລ້ວ ຕຽມຊິເປັນໝາກແລ້ວ. ໂອ້ ອັນນີ້ເພິ່ນຂາຍໝາກແຕງອັນນີ້ເນາະ. ໝາກແຕງໄຮ່ບໍ່? ໂອ້ ແຕງເນີ. ຂາຍເທົ່າໃດ? ໂລ 15. ເອີ ກໍດຽວເອົາເງິນໃຫ້ແລ້ວເຮົາເອົາໝາກແຕງຊະດອກ. ບໍ່ຫຍອກເດີ ຫຍອກແມ່ຄ້າ ຄັນບໍ່ຫຍອກກໍບໍ່ໄດ້ຫົວ ພີ່ນ້ອງເອີຍ. ໂອ້ ຕາແຊບແທ້. ຂອບໃຈ. ໝານໆ ເຮັດ ເຮັດອຸປູອີປິ ອອກມາໝານໆ ເຮັດອຸປູອີປິ ອອກມາແຕ່ສວນ ອຸປູອີປິຄືຜູ້ສາວສ່ຳນ້ອຍນີ້ເນາະ. ອັນນີ້ກໍໄດ້. ບໍ່ສຸກ ເຈົ້າມັກແບບໃດ? ແບບຫຸ່ນດີໆ ຫຼືຫຸ່ນອວບໆໄປຊິ? ເອີ ແບບຫັ້ນແຫຼະງາມ. ເອີ ເນາະ. ເອີ ເອົາແບບອວບເລີຍ. ໂລເທົ່າໃດກໍ? 15. ມາຊື້ກ່ອນ ຊື້ຊ່ອຍກ່ອນ ຊື້ຊ່ອຍກ່ອນ. ສຸກເອີຍ ມາເລືອກດູ ມາເລືອກເອົາ ເອົາໄວ້ໄປຕຳ. ອັນນີ້ມັນໜ້າຈະ ມັນຍັງອ່ອນເບິດຫວານີ້? ອ່ອນເບິດ ອ່ອນເບິດແລ້ວ ເຫຼືອແຕ່ແກ່. ເປອອກມາບໍ່ໄດ້ແກ່ເນາະ. ເອີ ເປເອົາເດ້ ໂດນ. ນີ້ໆໆ ບໍ່ສຸກນີ້ແບບຊີ້ບໍ່? ເອົາ ຕົວຂຽວ ໆ ເອີ ຕົວຂຽວໆ ເອົາຕົວອວບໆເດີ. ໂລໜຶ່ງຫວາ? ເອົາໂລໜຶ່ງ. ເອົາ 2 ໂລຊະບໍ່? 15 ພັນ 2 ໂລກໍ 30. ໂລໜຶ່ງກໍໄດ້ລະ ພໍດີ ສ່ຳຫັ້ນລະ. ເອົາໜ້ອຍແທ້ ເອົາໜ້ອຍ ຄົນບໍ່ມີເງິນ ເນາະ ບໍ່ຢາກແກະກະເປົານະ. ຄົນບໍ່ມີເງິນ ພໍຢູ່ບໍ່ນີ້? ໝາກແຕງ 1 ກິໂລເນາະ ພໍບໍ່? ຈັກຊິພໍບໍ່ພໍນີ້ເດີ. ເອົາ ນັບໄປກ່ອນ 5,000. ເອົາ ບໍ່ສຸກຈັບນີ້ກ່ອນ. 15 2 ໂລກໍ 30 ບໍ່ໄດ້ 2 ໂລ 20 ຂີດ. ເອົາເດ້ ບໍ່ສຸກມີອີກ 1,000 ບໍ່? ດຽວ ດຽວຫາອີກກ່ອນ. ເອົາ 4,000 ຍັງອີກ 1,000 ເຫັນບໍ່? ນີ້ເດ້ ເງິນນີ້ແມ່ນອີກບໍ່ນີ້? ແມ່ນ ມັນຫຼຸດເອົາເມື່ອກີ້ນີ້. ແມ່ນວະ? ໂອ້ຍ ແມ່ນ ແມ່ນ ຖືກແລ້ວ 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 ພໍດີ ເນາະ ເປັນ 15 ແລ້ວເດ້. ໂອເຄ ຂອບໃຈ ພໍດີ. ໂອ້ ໂອ້ ຂອບໃຈ ຂອບໃຈ. ລົດບ່າວສຸກໄປແລ້ວ. ໂອ້ຍ ມາຕັ້ງຖືກໝ່ອງມັນແທ້. ໂອ້ ດິນຫຼຸບເນາະ. ຖືກບ່ອນດິນຫຼຸບ. ດິນລົ້ມເວີຍ ຄືວ່າ ດິນລົ້ມແລ້ວ. ຂອບໃຈ ຂອບໃຈ. ຕື່ມໃຫ້ໜ້ອຍໜຶ່ງ. ອຶບ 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 ອຶບ. ເບິ່ງດູ ບ້ານສາວໄຕເມີຍນີ້ ສາວພູນາຍບໍ່ລູກ? ບໍ່ ບໍ່ ຢູ່ໃສ? ໄປເອີ້ນສາວປູນາໃຫ້ບ່າວແດ່ ໄປເອີ້ນໃຫ້ແດ່. ມີຜູ້ບ່າວມາຫາວ່າຊີ້ເດີ. ລອງເບິ່ງຊິໄດ້ເລື່ອງບໍ່? ຊິລອງ ຊິໄດ້ເລື່ອງບໍ່? ແວະຫຼິ້ນນຳເພິ່ນກ່ອນໜ້ອຍໜຶ່ງ ແວະພາບ່າວສຸກມາຫານ້ອງປູນາອີກໜ້ອຍໜຶ່ງກ່ອນ ມາສົ່ງເສີມການສຶກສາ. ເພິ່ນກຳລັງເຮັດເຮືອນໃໝ່ເນາະ. ເອີ ມີແຕ່ຜູ້ສາວ ມີແຕ່ຜູ້ສາວ. ຜູ້ໃດງາມກວ່າໝູ່ລູກ? ແມ່ນໃຜງາມກວ່າໝູ່? ຫຶ? ຊີ້ເບິ່ງດູ ແມ່ນໃຜງາມ? ຜູ້ນີ້ບໍ? ຜູ້ນັ້ນບໍ? ຜູ້ນີ້ບໍ? ເອົ້າ ງາມເບິດເລີຍ. ຊື່ຫຍັງແດ່ນີ້? ແນະນຳດູ. ອີຫຼ້າຊື່ຫຍັງລູກ? ນ້ອງຫຍັງ? ຫຶ? ເອີ ຂີ້ອາຍແທ້. ອີຫຼ້າເດ້ລູກ? ຊື່ນ້ອງເມ. ຮຽນຢູ່ຫ້ອງໃດລູກ? ປ.1. ນັ້ນ ນ້ອງ ລູກເດ້? ລູກຮຽນຢູ່ຫ້ອງໃດ? ຫຶ? ໝາກຫຍັງອັນນີ້? ກິນບໍ? ກິນໄດ້ຊະບໍ? ຕາແພງແທ້ ເພິ່ນນະ ຕະມຸຕະມິ ໜ້າຂາວໆ. ອັນນີ້ກໍໜ້າມົນງາມ ອັນນີ້ກໍໜ້າຄົມງາມ. ໂອ້ຍ ຮູ້ແຕ່ຊື່ຜູ້ດຽວ ຮູ້ແຕ່ຊື່ນ້ອງເມ ກາງຫັ້ນບໍ່ຕອບເລີຍ. ນ້ອງນ້ອຍລະບໍ່ຕອບນະ ນ້ອງນ້ອຍ ບໍ່ຕອບເລີຍ. ນ້ອງນ້ອຍລະບໍ່ຕອບ. ຖາມວ່າຜູ້ໃດງາມກວ່າໝູ່ກະ ເຈົ້າງາມກວ່າໝູ່ບໍ? ເອົາ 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 ຕາແພງຂະໜາດພີ່ນ້ອງເອີຍ. ເດ້ ມາອີກຄົນໜຶ່ງ ຜູ້ນີ້ຜູ້ໃຫຍ່ ລູກຊື່ຫຍັງ? ຊື່ມົກ. ນ້ອງມົກ. ໂອ້ ຫຼາຍຄົນເລີຍບາດນີ້ ມີແຕ່ຜູ້ສາວ. ວ້າ ໂຕຫ້າສາວ ໂອ້ ໂຕຫ້າສາວພຸ້ນນະ. ໄປພີ່ນ້ອງ ດຽວອອກໄປຫຼິ້ນນຳນ້ອງປູນາກ່ອນ. ຢູ່ບໍ່ນ້ອງ? ໂອ້ ກຳລັງແຕ່ງໂຕ. ປາໂຕ ດຽວລໍອີກໜ້ອຍໜຶ່ງພີ່ນ້ອງເອີຍ ແວະຫຼິ້ນນຳນ້ອງປູນາໜ້ອຍໜຶ່ງ. ໂອ້ ໄປແວະຫຼິ້ນນຳນ້ອງກະປູນາ. ໂອ້ໂຫ ນ້ອງປູນາ ມາພີ້ບໍ? ມາພີ້ບໍ? ໂຕສູງເນາະ. ນັ່ງຢູ່ຫັ້ນບໍ? ນັ່ງຫຼິ້ນຫັ້ນບໍ? ຫຼິ້ນພີ້ເນາະ ມັນມີໂຕະມີຕັ່ງຢູ່ພີ້. ອໍ ມື້ນີ້ເປັນວັນຢຸດພີ່ນ້ອງ ເປັນວັນຢຸດວັນພັກ. ໂອ້ຍ ມາພັກເຊົາເມື່ອຍນຳນ້ອງ. ໂອ້ຍ ຜ່າໝາກໂມກ່ອນ ຜ່າວ່າຊິເອົາມາກິນຢູ່ພີ້ ບໍ່ຢາກຊີມ. ອັນລະ ຊ່ອຍໃຫ້ກິນແດ່. ສະບາຍດີກ່ອນ. ສະບາຍດີ. ບໍ່ໄດ້ເຂົ້າຮຽນມື້ນີ້ເນາະ ວັນເສົາ. ມານັ່ງຫຼິ້ນຢູ່ພີ້ ບ່າວສຸກ ມາກິນໝາກໂມນຳນ້ອງປູກ່ອນ. ດຽວເຕັ້ນຕິກຕັອກນຳອ້າຍເນາະມື້ນີ້ເນາະ. ແວະນັ່ງຫຼິ້ນ ກິນຢູ່ບ່ອນອັນ ກິນຢູ່ບ່ອນເພິ່ນຂາຍກໍບໍ່ແຊບນ້ອງເອີຍ ກິນເບິດເຄິ່ງໜຶ່ງລະ ບໍ່ແຊບ ບໍ່ແຊບເທົ່າມາກິນນຳນ້ອງ. ໄປຫານ້ອງລີວະ. ຮະ? ນ້ອງລີໄປດອງໄປໃສເລີຍ. ນ້ອງລີ ນ້ອງລີມີເຈົ້າຂອງແລ້ວ ພວກອ້າຍຊິມາຫາແຕ່ພວກນ້ອງບັດນີ້. ເຊັດ. ຮັກບໍ່? ເຊັດ. ອ້າຍຊິທ່ຽວມາຫາແຕ່ນ້ອງຜູ້ດຽວ. ມື້ນັ້ນອ້າຍກາຍມາ ນ້ອງເຄີຍຂາຍເລກບໍ່? ບໍ່ເຄີຍຫວາ? ໂອ້ ໜ້າຄືຊື່ໆເນາະ. ລາວເຫັນອັນນ້ອງປູນາ ແຕ່ວ່າມັນຢາກມືດໆໜ້ອຍໜຶ່ງ. ເອີ ຢາກມືດໆ ອ້າຍລະຄິດວ່າເຈົ້າອັນຂາຍເລກ. ສະບາຍດີ ສະບາຍດີ. ນັ່ງລົງ ນັ່ງແມ່. ບໍ່ໄດ້ຂາຍ ມາໄດ້ວັນສອງ ປິດຮຽນກໍຊິເມືອບ້ານ ແລ້ວກໍບໍ່ໄດ້ເຫັນແລ້ວ. ໂອ້ ກໍນຳເມືອ ບ້ານຫຍັງເກາະ? ທົ່ງແປະ. ທົ່ງແປະ ນຳເມືອເນາະ ສຸກເນາະ. ນຳເມືອກໍໄດ້ບໍ່? ໂອ້ ບ້ານມັນແຮ່ງຄັກ. ຢູ່ທົ່ງແປະຫວາ? ໂດຍ. ເອີ ຢູ່ແຖວໃດ? ແຖວໂຮງຮຽນປະຖົມ. ເອີ. ຍັງຈັກມື້ປິດຮຽນ? ໂຮງຮຽນປະຖົມ. ຫຼາຍເດືອນຢູ່ເນາະ? ຍັງຫຼາຍເດືອນຢູ່. ເອີ ຍັງຫຼາຍຢູ່. ໂອ້ ກໍແຮ່ງດີແຫຼະ. ບໍ່ແມ່ນອັນ ມັນຂຶ້ນພູ ບໍ່ແມ່ນ ຢູ່ໃນບ້ານພີ້ເນາະ. ເອີ ຢູ່ເທິງພູຫັ້ນລະ ໂຮງໝໍເນາະ. ດຽວຖາມສາວໆນີ້ກ່ອນ ກິນບໍ່ໝາກໂມ? ເອົາ ບໍ່ຢາກຊ້ຳ ບໍ່ມີໃຜຢາກບໍ່? ກິນບໍ່? ເຮັດສວນບໍ່? ກິນບໍ່ໝາກໂມ? ຢູ່ບ້ານບໍ່? ເອີ ມາໄດ້ລູກ ມາ ມາ ມາ. ຊິໄປເສຍຫຍ້າຊ່ວຍອີກແລ້ວ. ເອົາ ຊິເວົ້າຢອກເຮັດຫຍັງ ເວົ້າອີ່ຫຼີນີ້ລະ ໄປອີ່ຫຼີໂລດ. ເອີ ບໍ່ໄດ້ເຮັດສວນ. ລ້ຽງໄກ່ຢູ່ເນາະ. ເອີ ເຮົາໄປກິນຢ່າງດຽວ. ເອີ ເສັດ. ໄປກິນໄກ່ເພິ່ນຢ່າງດຽວ. ໄປກິນໄກ່ນ້ອງປູນາຢ່າງດຽວເລີຍ. ປູນາຮຽນຫ້ອງໃດກໍ? ມ.5. ຄືໃຫຍ່ແທ້ລະ ຄືສູງ. ເອີ ຄືໂຕສູງອີ່ຫຼີເນາະ. ສູງ ແມັດເທົ່າໃດລະ? ແມັດ 65. ປາ ສູງກວ່າບໍ່ຕຽງອີກ. ເສັດ. ແທ້ກໍ ເວົ້າອີ່ຫຼີ ດຽວຂໍຢືນທຽບໜ່ອຍເດີ ໜ້ອຍໜຶ່ງ. ປາ ໂຕນ້ອຍໆໜຶ່ງວ່າແມັດ 65 ພີ່ນ້ອງເອີຍ. ຫາກັບຈັກປີກໍ 15 ແມ່ນບໍ່? ເບິ່ງແມ່ ຄັນຮອດ 18 ປີ ຊິບໍ່ສູງກວ່າ 2 ແມັດພຸ້ນບໍ່? ພຸ້ນ ພໍ່ແມ່ກໍ ພໍ່ແມ່ກໍສູງເນາະ. ພໍ່ແມ່ກໍສູງ ໄດ້ຈາກກຳມະພັນ. ອໍ ໄດ້ສູງໄດ້ພໍ່ໄດ້ແມ່. ອັນງາມນີ້ໄດ້ໃຜ? ຮະ? ງາມນີ້ໄດ້ໃຜ? ນ້ອງປູນາ ເຮົາມາເບິ່ງມື້ນັ້ນ ມັນເປັນກາງຄືນພີ່ນ້ອງ ຄວາມອອຣານ້ອງກໍຈະບໍ່ອອກແມ່ນບໍ່? ຄົນມາເບິ່ງມື້ນີ້. ເອີ ໂອ້ ມາເບິ່ງມື້ນີ້ ເພາະວ່າມື້ນັ້ນມັນມືດໆ. ແຕ່ວ່າກໍເຫັນຄວາມສະຫວ່າງຂອງຜິວພັນເພິ່ນຢູ່. ຕອນນັ້ນ ຕອນພວກເຮົາມາຊະກ່ອນ. ຄັນພວກອ້າຍມາຖ່າຍປະຈຳ ປະຈຳນີ້ ບໍ່ຮ້າຍບໍ່? ບໍ່. ຖືວ່າມານີ້ມາຫານ້ອງປູນາຢ່າງດຽວເລີຍ. ເອີ ອັນນີ້ອ້າຍຖາມແບບຊິເບິ່ງ ດຽວຖ່າຍອັນນີ້ກ່ອນເດີ ດຽວແປັບໜຶ່ງ. ເອົາ ນ້ອງປູນາລອງຊີມ. ນ້ອງປູນາຊີມສວຍໆໃຫ້ອ້າຍເດີ. ນີ້ອ້າຍຊິຖາມ ນ້ອງປູນາເພິ່ນວ່າຢາກເປັນຕຳຫຼວດ ຖ້າຮຽນຈົບ ມ.7 ເນາະ ຖ້າມີທຶນ ມີຄົນສົ່ງເສີມກໍຊິຮຽນຕຳຫຼວດ. ມັກຕຳຫຼວດ ຫຼື ບ່າວຕຳຫຼວດ? ມັກ ມັກອາຊີບ. ມັກອາຊີບ. ເອີ ໃຄແດ່. ໂອ້ ຕົກໃຈເບິດ ກໍດຽວວ່າມັກບ່າວຕຳຫຼວດເຊີ ບໍ່ໄດ້ເນາະ ຊິເປັນຕາສົ່ງເສີມໄປຢູ່ບໍ່ຫັ້ນນະ. ຄັນມັກເປັນຕຳຫຼວດນີ້ກໍຊິໄຄຢູ່. ເອີ ເອີ ເອົາ ຂໍໃຫ້ນ້ອງສົມຫວັງເນາະ ກໍພະຍາຍາມຫັ້ນແຫຼະເນາະ ພະຍາຍາມ ພະຍາຍາມ. ປົກກະຕິນີ້ ອັນນ່າ ເຮົາຮຽນຕຳຫຼວດຮຽນຢູ່ໃສ? ບ້ານເຮົາ ແຂວງເຮົາ ເມືອງເຮົາ? ຮຽນຢູ່ແຖວວຽງ. ຄືວ່າເຫັນຢູ່ປາກຊັນກໍມີ. ມີ ແຕ່ສ່ວນຫຼາຍເຂົາເຈົ້າ ນັກຮຽນນາຍສິບ. ແມ່ນ ແຕ່ວ່າສ່ວນຫຼາຍເຂົາເຈົ້າຂຶ້ນຮຽນຢູ່ວຽງ. ຂຶ້ນຮຽນຢູ່ວຽງຈັນເນາະ. ເອີ ເອົາ ຍັງອີກ 2 ປີ ຖ້າວ່າເຮົາຍັງໄດ້ຕິດຕາມກັນຢູ່ໄປແບບນີ້ເນາະ ກໍອາດຈະມີຜູ້ສົ່ງເສີມການສຶກສາກໍມີ. ກໍຂໍໃຫ້ໂຊກດີ ໂຊກດີບໍ່ມີໜີ້. ເອົາ ລອງຊີມໃຫ້ນ້ອງປູນາຊີມເບິ່ງດູ ຊີມເບິ່ງດູ. ອ້າຍສຸກບໍ່ມີມືອັນກິນໄດ໋ນີ້ ໄດ້ຈິ້ມໃຫ້ລາວກິນໄດ໋. ເອີ ເຊັດ ເຊັດ ໂດນຕະຫຼອດ ໂດນຕະຫຼອດ. ໄປຕຽງຄຳນີ້ໂດນຕະຫຼອດ ໂດນຕະຫຼອດ. ຫວານບໍ່ລູກ? ຫວານ. ນະ ເຫັນບໍ່? ປູນາມີອ້າຍນ້ອງຈັກຄົນລະ? ມີຄົນໜຶ່ງ ມີແຕ່ນ້ອງຊາຍ ບໍ່ມີອ້າຍ ບໍ່ມີເອື້ອຍ. ເອີ ອັນນີ້ລູກກົກ ລູກສາວຫຼ້າອີກເດ້ນີ້ເນາະ ລູກສາວດຽວເດ້. ເອີ ເອົາ ດຽວໄວ້ໂອກາດ ໜ້າເຮົາມີໂອກາດ ເຮົາຊິໄປເບິ່ງບ້ານເຮືອນເພິ່ນເນາະ. ໂດຍ. ກະຊິພະຍາຍາມສົ່ງໃຫ້ແມ່ໆເພິ່ນ ດຽວຊິອະທິບາຍໃຫ້ເພິ່ນຟັງວ່ານ້ອງປູນາມີຄວາມຝັນຢາກໄປຮຽນຕຳຫຼວດ. ບາງທີມີບັນດາແມ່ໆເພິ່ນຮັບເປັນອຸປະກາລະ ເປັນແບບບຸດບຸນທຳຫັ້ນນະ ເປັນລູກບຸນທຳ ບາງທີກະດົນໆ 4-5 ປີເພິ່ນຈັ່ງບິນມາຢ້ຽມຢາມລູກເທື່ອໜຶ່ງ ບາງທີເພິ່ນກໍບໍ່ໄດ້ວ່າເປັນລູກແລ້ວຊິເອົາໄປນຳອີ່ຫຍັງ ບໍ່ແມ່ນເນາະ. ນີ້ກໍຢູ່ນຳ ຢູ່ເຮົານີ້ແຫຼະ ເພິ່ນຢາກໃຫ້ ເພິ່ນສົ່ງເສີມວ່າເລື່ອງຢາກໃຫ້ແມ່ຍິງມີຄວາມຮູ້ຄວາມສາມາດ ແລ້ວກໍເອີ້ນວ່າສ້າງອາຊີບດ້ວຍຕົວເອງໄດ້ ຫາລ້ຽງຕົວເອງໄດ້ເນາະ. ຂໍໃຫ້ໂຊກດີ. ເອົາ ກິນເບິ່ງ ບໍ່ສຸກ ກິນເບິ່ງ ກິນຫຼືບໍ່ສຸກ ດຽວ ໃຫ້ນ້ອງຊິຖ່າຍ ຖ່າຍຮູບ ບໍ່ວ່າຊິແຫ່ນຫັ້ນນະ ຕາໄດ້ ງາມເນາະ ເຫັນໄດ້ ງາມບໍ່? ອີກນິດໜຶ່ງຈ້າ ແນມໄປທາງອື່ນ. ໂອເຄ ກັບມາ. ໂອເຄ ໂອ້ຍ ສວຍມາກ. ທຳໄມເຖິງສວຍຢ່າງນີ້? ໃຜບອກໃຫ້ເກີດມາສວຍ? ຮະ? ໃຜບອກໃຫ້ເກີດມາງາມ? ເບິ່ງດູ ຄົນງາມຍັງເຕັມພຸ້ນພີ່ນ້ອງ. ສອງ ສີ່ ຫົກ ສາວມື້ນີ້. ແປັບດຽວເປັນສາວໝົດແລ້ວບໍ? ເບິ່ງ ຊິຖ່າຍຮູບໃຫ້ກ່ອນເດີ. ຍິ້ມງາມໆລູກເດີ ຍິ້ມງາມໆ ລຽນຄືເກົ່າລູກ ລຽນຄືເກົ່າ ຍິ້ມງາມໆ. ມີແຕ່ຜູ້ສາວ. ນ້ອງປູນານຳເດີ. ອີກນິດໜຶ່ງ. ໂອ້ ສວຍມາກ. ຈິມ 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 ຈິມຕອນໜຶ່ງ. ເອົາ ບໍ່ສຸກ ເອົາອັນນັ້ນມາໃຫ້ນ້ອງແດ່ ເອົາໝາກແຕງ. ມັນຈັ່ງເປັນໝາກແຕງໂມຫັ້ນນະ. ໝາກແຕງ ມີໝາກໂມອີກເນາະ. ໂດຍ ເອົາ ກິນມາລູກ. ເອົາ ງານ ຈັບມາເລີຍ. ເອົາເລີຍ ຈິມເລີຍ ຈິມເລີຍລູກ ຈິມເລີຍ. ຈິມແລ້ວທ່ອງຊື່ອ້າຍຕຽງຄຳນາກາຍໄວ້ເດີ. ເດີ ຜູ້ໃດຈື່ຊື່ອ້າຍເທື່ອໜ້າ ອ້າຍຊື້ຂະໜົມໃຫ້ກິນເດີ. ດຽວບ່າວຊິຊື້ຂະໜົມໃຫ້ກິນ ຈັກບ່າວ ຈັກອ້າຍ ຈັກພວກ ຈັກແມ່ ບໍ່ຮູ້ເລີຍເຮົາ. ສ່ຳລູກໆພຸ້ນລະ. ບ່າວສຸກມີຂອງມາຝາກ. ໂດຍ ໝາກແຕງ. ບໍ່ແມ່ນອັນເພິ່ນກະປູກຢູ່ບໍ່ ໝາກແຕງເຮືອນ? ບໍ່ໄດ້ປູກ. ຢູ່ເຮືອນປ້ານີ້ບໍ່ໄດ້ເຮັດສວນ. ບໍ່ໄດ້ສວນເລີຍ. ພໍດີເນາະ. ພໍດີໄດ້ໄວ້ຕຳ ຢາກຕຳກໍໄດ້ ຢາກເອົາໃຫ້ນາງ ແລ້ວກໍເພິ່ນຊິແກງກໍໄດ້. ແຕ່ວ່າປົກກະຕິລາວຢູ່ເຮືອນ ແຕ່ມື້ນີ້ລາວບໍ່ຢູ່ເຮືອນ. ລາວໄປສົ່ງໂຕງົວຂຶ້ນພູ. ປາເນາະ ປາຫຍັງກໍແພງເດ້ເນາະ. ແປງ ແປງເນາະ ແປງ ແປງເນາະ ບໍ່ແມ່ນແພງ ແປງ ປາແປງ. ແປງກໍແມ່ນແພງຄືດຽວໄດ໋ ຖ້າແມ່ນໄທແມ່ນເນາະ ກໍແປງ ແຕ່ວ່າແພງ. ດຽວອ້າຍຂໍອະນຸຍາດຖາມນ້ອງອີກຢ່າງໜຶ່ງ ຄືຢູ່ໂຮງຮຽນນ້ອງມີຈັກຄົນລະ? ບໍ່ຮູ້ ຄ່າວໆ ມີ ບໍ່ ອັນຢູ່ຫ້ອງ ເອົາຢູ່ຫ້ອງ ຫ້ອງນ້ອງ ຊັ້ນຮຽນນ້ອງ ມີ 21 ຄົນ. 21 ຄົນ. ໄດ້ທີ່ຕ່ຳສຸດທີ່ເທົ່າໃດ? ທີສາມ. ໂອ້ ໂຫ ແມ່ນ ໄດ້ທີໜຶ່ງ ທີສອງ ທີສາມ. ມີແຕ່ທີໜຶ່ງ ເດີ ສ່ວນຫຼາຍບໍ່ ເອົາ ນີ້ໆ ນັກຮຽນຈັກຄົນເກາະ? 21 21 ຄົນ. ແລ້ວເສັງແຕ່ລະເດືອນນະໄດ້ທີ່ ທີໜຶ່ງ ຊັ້ນກະທີສາມ. ອັນໜ້ອຍສຸດນີ້ທີໜຶ່ງ ແລ້ວຫຼາຍສຸດທີສາມ. ຖະໜັດວິຊາໃດຫຼາຍທີ່ສຸດ? ພາສາລາວວັນນະຄະດີ. ພາສາລາວວັນນະຄະດີ ສະແດງວ່າປະເພດຮັດແຕ່ງອີ່ຫຍັງນີ້ເກັ່ງແຫຼະ. ພໍໄດ້ ພໍ ໄດ້ ພໍໄດ້. ສົນໃຈແບບຮຽນພາສາຕ່າງປະເທດນຳບໍ່? ສົນໃຈ ຢາກຮຽນພາສາອັງກິດ. ພາສາອັງກິດ ກັບພາສາຈີນ. ພາສາຈີນ. ນີຮາວ Hello Do you have girlfriend? ປະມານນັ້ນ ຮູ້ບໍ່? ອ້າຍເວົ້າຢອກຊື່ດອກ. ກະດີໄດ໋ ຖ້າວ່າໄດ້ຮຽນພາສາຕ່າງປະເທດນີ້ ຖືວ່າສົມຄວນລະ ມະຫາອຳນາດດ້ານພາສາຊຸມື້ນີ້ກະແມ່ນພາສາຈີນກັບພາສາອັງກິດຫັ້ນແຫຼະ ສຳຄັນສຸດເລີຍ. ຂໍໃຫ້ນ້ອງເພິ່ນໄດ້ຮຽນຕາມທີ່ເພິ່ນຕ້ອງການເນາະ. ໂອ້ ເສັງໄດ້ທີໜຶ່ງ ທີສອງ ທີສອງເຄີຍໄດ້ບໍ່? ເຄີຍ. ທີສາມ. ເດືອນໜຶ່ງ ເດືອນນີ້ໄດ້ທີສອງ. ເດືອນນີ້ໄດ້ທີສາມ ແຕ່ຕອນເສັງພາກຮຽນໜຶ່ງອະໄດ້ທີໜຶ່ງ. ຫັ້ນເດ ເປັນຄືບໍ່ຕຽງເລີຍ. ບາງເທື່ອປະຈຳເດືອນນີ້ອາດຈະໄດ້ມີຄົນຍາດຢູ່ ແຕ່ພາກຮຽນໜຶ່ງນີ້ຕ້ອງມາແລ້ວແຫຼະ ທີໜຶ່ງແລ້ວແຫຼະ. ພາກຮຽນສອງກໍແມ່ນທີໜຶ່ງແລ້ວແຫຼະ ບໍ່ຊັ້ນກໍທີສອງ. ຊັ້ນຫັ້ນ ຈັກປີແລ້ວກໍມາຮຽນຢູ່ພີ້? ປີ ຫາກໍຍ້າຍມາປີ ຫາກໍຍ້າຍມາ. ເອົ້າ ເຂົາເຈົ້າຊິບໍ່ສັ່ງບໍ່? ຄືມາຍາດເອົາທີ່ຂ້ອຍ ແຕ່ກ່ອນຂ້ອຍເຄີຍໄດ້ທີໜຶ່ງ ເຈົ້າມາແລ້ວຂ້ອຍບໍ່ໄດ້ທີໜຶ່ງເລີຍ. ສ່ວນຫຼາຍຄູ່ແຂ່ງຜູ້ຍິງຜູ້ຊາຍລູກ? ຜູ້ຍິງກໍມີ ຜູ້ຊາຍກໍມີ ທີ່ວ່າໄດ້ທີໜຶ່ງທີສອງນຳກັນໄດ໋. ແຕ່ວ່າ ສ່ວນຫຼາຍກໍມີແຕ່ຜູ້ຍິງ ສ່ວນຫຼາຍກໍມີແຕ່ຜູ້ຍິງເນາະ. ເອີ ເປັນຕາໜ້າສົ່ງເສີມ. ເອົາ ດີໆ ຕັ້ງໃຈຮຽນ ຮັກສາມູນເຊື້ອການຮຽນເກັ່ງຂອງນ້ອງຕະຫຼອດໄປເດີ. ຕັ້ງໃຈຮຽນໄປເລື້ອຍໆ. ຖ່າຍຮູບອີກກ່ອນແປັບໜຶ່ງ. ທາງບໍ່ສຸກຂ້ອຍຄືຈັບຍາກແທ້ ບໍ່ສຸກ. ບໍ່ສຸກຈັບກ້ອງອັນນີ້ໃຫ້ຂ້ອຍນຳ. ຄັນນ້ອງບໍ່ໄດ້ແຕ່ງໜ້າເດ້ນີ້. ອຸ້ຍ ມີດເອົາອອກກ່ອນ. ຈັກໜ້ອຍເພິ່ນຊິວ່າສວຍ ຈັກໜ້ອຍເພິ່ນຊິວ່າອັນນ່າ ສວຍພ້ອມອັນອີ່ຫຍັງເກາະ. ເປັນໜ້າທຳມະຊາດເນາະ. ເອີ ໜ້າທຳມະຊາດ. ທາປາກ ແບບວ່າສີອົມຊົມພູນິດໆ ມັນເປັນສິລະປະອີກແມ່ນບໍ່? ມັກຮ້ອງເພງບໍ່? ບໍ່ມັກຮ້ອງເພງ ແຕ່ວ່າມັກຟ້ອນ. ມັກຟ້ອນ ຟ້ອນໃຫ້ເບິ່ງແດ່. ເອົາ ລົບກວນນ້ອງໆ ຈັກໜ້ອຍເຮົາຊິບໍ່ໄດ້ ບໍ່ຮອດບ້ານອັນນັ້ນຈັກເທື່ອແລ້ວເນາະ. ກະດີໃຈພີ່ນ້ອງທີ່ໄດ້ມາແວະນ້ອງປູນາເທື່ອນີ້ ກໍຖືວ່າປະສົບຜົນສຳເລັດເນາະ ຫຼັງຈາກທີ່ເຮົາຕຽມທີ່ຈະເດີນທາງໄປຫານ້ອງແອນນາ ກໍເລີຍມາເຈີນ້ອງ ກໍເລີຍວ່າບໍ່ໄດ້ນັດນ້ອງປູນາໄວ້ ແຕ່ວ່າ ເຊີໄພ ເຊີໄພ ເບົາຕຽງເຊີໄພຕະຫຼອດເນາະ. ໄດ້ຮູ້ຈັກນ້ອງກັນມາຄັ້ງກ່ອນເນາະ ມາຄັ້ງນີ້ກໍຊິໄດ້ຈອງໄວ້ເປັນແບບນາງເອກໄວ້ກ່ອນ. ດຽວຊິມາເຮັດສັນຍາ ມາເຊັນສັນຍາໄວ້ເລີຍ. ນັບຕັ້ງແຕ່ມື້ນີ້ຈົນໄປຮອດຈົບ ມ.7. ເອົານ້ຳເອົາໄປໃຫ້ເພິ່ນກິນນະແມ່. ດຽວຈະຖ່າຍທຳໄປເລື້ອຍໆ ເລື້ອຍໆ ເນາະພີ່ນ້ອງເນາະ. ຫວັງວ່າເພິ່ນປິດຮຽນ ເຮົາຄົງຊິມີໂອກາດໄປຢ້ຽມຢາມບ້ານເພິ່ນເນາະ. ຕ້ອນຮັບຢູ່ເນາະ. ມີບ່ອນໃຫ້ພັກຢູ່ບໍ່? ມີ. ຄອກໄກ່ ເຮືອນ. ບໍ່ປຽງ ບໍ່ຮູ້ວ່າໄດ໋ ບາງເທື່ອບໍ່ກ້ານອນກໍມີເດ້ເນາະ. ນີ້ແນ່ ທົ່ງແປຢູ່ແນ່ ມີບ້ານພັກເດ້. ຖ້າອ້າຍບໍ່ກ້ານອນ ມັນໄກຢູ່ ໄປກັບສະບາຍ. ໂອ້ ກ້າລະ ກ້າ ກ້າ ກ້າ. ບໍ່ ມັນ ທີ່ຈິງແຖວນີ້ມັນກໍໄປກັບໄດ້ຢູ່ ມັນບໍ່ໄກ. 10 ກິໂລ 10 ກວ່າກິໂລນັ້ນ 10 ກວ່າກິໂລ ສະບາຍ. ວ້າ ຜູ້ສາວນ້ອຍພຸ້ນນະ ເອົານ້ຳບໍ່? ປ້າດ ຕ້ອງຮູ້ຄວາມແທ້. ອໍ ສາວຫຍັງເກາະ? ຮະ? ສາວມຸກ. ໃຫຍ່ມານີ້ກໍສວຍເໝືອນກັນນະ. ເອີ ງາມເດ້ ນ້ອງມຸກກໍໄດ້. ກິນເຂົ້າທ່ຽງແລ້ວບໍ່ລະ? ກິນແລ້ວ. ກິນແລ້ວ. ກິນກັບຫຍັງ? ກິນກັບຊຸບຜັກ. ກິນກັບຊຸບຜັກ. ໂອ້ ຄັນກິນກັບຊຸບຜັກຍັງງາມປານນີ້ເນາະ. ເອີ ຄັນກິນອັນນ່າ ມະເຂືອເທດ ແຮງຊິງາມກວ່ານີ້. ເຫຼືອໝາກເລັ່ນຫັ້ນນະ. ຖາມອ້າຍລູກ ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່? ອ້າຍກິນແລ້ວ ອ້າຍກິນແລ້ວ ກິນອີ່ມແລ້ວນີ້. ມີໝາກແຕງ ມີໝາກໂມ ລວມໆກັນເພິ່ນເອີ້ນວ່າບັກແຕງໂມ. ເອີ ອັນນີ້ໝາກຫຍັງນ້ອງ? ໝາກຫຼອດ. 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 ເອົາຂະໜໍ່ກໍໄດ້ ເອົາຂະໜໍ່ໃຫ້ໃສ່ອັນນັ້ນມາຊີມລອງເບິ່ງ ຈີມເນາະ ບໍ່ສຸກ. ເອີ ຈີມເບິ່ງ ໝາກຫຼອດ ຊື້ບໍ່ ຫຼືໄປເກັບເອົາ? ໂອ້ ດຽວຈັກໜ້ອຍໃຫ້ນ້ອງແຕ່ງແຈ່ວມາໜ້ອຍໜຶ່ງ ດຽວບໍ່ຕຽງຊິຈີມໝາກຫຼອດກ່ອນໜ້ອຍໜຶ່ງເນາະລະ. ເອີ ຈີມກັນ. ໂອ້ ຕ້ອງໄດ້ເຮັດແຈ່ວແບບຊີ້ບໍ່ລະ? ເອົາແຈ່ວຜົງ ແຈ່ວແບບຊີ້ແຊບກວ່າ. ແມ່ນ. ເອົາ ບໍ່ສຸກ ຈັບເບິ່ງດູ. ໂອ້ຍ ຈີມເບິ່ງແຈ່ວເພິ່ນກ່ອນເດີ. ກິນເບິດເລີຍຕິອັນນີ້ນະ? ເອົາ ຄັນບໍ່ຢາກກິນແບບນັ້ນກໍເອົາມີດປາດກໍໄດ້ ເອົາແກ່ນມັນເນາະ ແຕ່ວ່າກິນກໍໄດ້ແກ່ນມັນ ແຕ່ວ່າເປັນແນວໃດ? ຕົ້ມ ເອົາມີດອັນນັ້ນແມ່ ເອີ ບໍ່ ມີດປາດ ເອົາມີດອັນນັ້ນ ເອົາໄມ້ຈິ້ມແຂ້ວຈ້ຳເອົານີ້ເລີຍ ສົ້ມ ພີ່ນ້ອງເຄີຍເຫັນບໍ່ ຕາສົ້ມ? ອັນນີ້ລະຕາສົ້ມ. ນ້ອງເຮັດເປັນບໍ່ຕາສົ້ມຕາຫວານ? ຮະ? ຕາສົ້ມນີ້ ເຮັດຕາຫວານດູ ເຮັດຕາຫວານ. ດຽວໆ ຍັງໃສ່ນ້ອງເດີ ດຽວຊິບອກນ້ອງເຮັດ ຕາສົ້ມຕາຫວານ. ນີ້ ນ້ອງປູນາ ນ້ອງປູນາເຄີຍເຮັດຕາສົ້ມຕາຫວານບໍ່? ຕາຫວານ ເຄີຍເຮັດຕາສົ້ມບໍ່? ສົມມຸດເວລານ້ອງເຫັນຜູ້ບ່າວຫັ້ນນະ ເຮັດຕາສົ້ມຕາຫວານໃສ່ແບບນີ້ນະ ເຄີຍບໍ່? ຄັນຢາກເປັນຕາສົ້ມ ນ້ອງຊີມເບິ່ງດູ ຊີມອັນນີ້ ແລ້ວຊິເຫັນຕາສົ້ມ. ອັນນີ້ ຊີມປາດ ເອົາ ຊີມປາດເອົາ. ດຽວຖ້າເບິ່ງນ້ອງເຮັດຕາສົ້ມເດີ ຄັນບໍ່ເປັນຕ້ອງເອົາສົ້ມໃຫ້ກິນ. ຫຍ້ຳເລີຍ ຫຍ້ຳບວບໆເລີຍ ຕາສົ້ມເດີ. ເຫັນໄດ້ເຮັດຕາສົ້ມ ສົ້ມ ເຮັດຕາຫວານໄດ້ໄໝ? ລອງເຮັດຕາຫວານໃຫ້ບ່າວສຸກເບິ່ງດູ. ເສັດ ເສັດ. ຍັງບໍ່ເປັນດອກ ຍັງຮຽນຢູ່. ຕ້ອງຈົບຮຽນກ່ອນ ຈັ່ງເຮັດຕາສົ້ມຕາຫວານເປັນເນາະ. ບ່າວສຸກນີ້ເກັ່ງເດ້. ນີ້ໄປນຳອ້າຍຕຽງຫັ້ນ ມີຜູ້ສາວຕັ້ງແຕ່ໄຊຍະບູລີ ຈົນຮອດສະຫວັນນະເຂດ ແຕ່ບໍ່ ເອົາເບີມາທຸກຄົນ ແຕ່ບໍ່ເຄີຍໂທຫາ. ແມ່ນບໍ່ ບ່າວສຸກ? ທຸກຄົນ. ເອີ ບໍ່ປານນັ້ນ ບໍ່ປານນັ້ນ. ດຽວລົບກວນນ້ອງສ່ຳນີ້ກ່ອນ. ຂອບໃຈຫຼາຍໆ ສຳລັບແຕ່ງສົ້ມໃຫ້ພວກອ້າຍກິນເດີ. ໂດຍ. ພວກອ້າຍຍັງມີບ່ອນໄປຕໍ່. ຂອບໃຈຫຼາຍໆ ທີ່ຕ້ອນຮັບ ຮັບແຂກຮັບຄົນ ຖືວ່າຮັກສາມູນເຊື້ອການເປັນແມ່ຍິງລາວແບບນີ້ໄປເລື້ອຍໆ ແລ້ວກະຮັກສາມູນເຊື້ອການຮຽນເກັ່ງ ຕັ້ງໃຈຮຽນໄປເລື້ອຍໆ. ຄົນເຮົາຖ້າຕັ້ງໃຈຮຽນ ມີຄວາມຝັນໄວ້ໃນໂຕແລ້ວ ມື້ໜຶ່ງຕ້ອງປະສົບຜົນສຳເລັດແນ່ນອນນ້ອງຫຼ້າ. ອ້າຍຂໍອວຍພອນໃຫ້ນ້ອງປະສົບຜົນສຳເລັດ ໄດ້ເປັນຕຳຫຼວດດັ່ງທີ່ຫວັງ. ໄປ ດຽວເຮົາ ບ່າວສຸກ ດຽວເຮົາກໍເອົາກຽມອອກເດີນທາງ ເດີນ້ອງຫຼ້າເດີ. ດຽວອ້າຍອອກໄປກ່ອນ. ໄປເອົາຫົວມາ. ພີ່ນ້ອງ ອັນນີ້ ອັນເປັນຫຍັງເກາະກັບນ້ອງປູນານະ? ຫຼານ ລູກນ້ອງຊາຍ ລູກນ້ອງຊາຍເນາະ. ນີ້ກໍຊິເປັນປ້າ. ເອີ ແມ່ນແຫຼະ. ເພິ່ນເວົ້າວ່າຫາຫຼານເຂີຍໃຫ້ແດ່ວ່າ ບອກໃຫ້ນ້ອງປູນາເປັນຕຳຫຼວດກ່ອນ. ນ້ອງປູນາຢາກເປັນຕຳຫຼວດ. ໃຫ້ນ້ອງຈົບ ມ.7 ແຕ່ວ່າ ຈະມີເງິນ ແຕ່ວ່າຄັນຊິເປັນຫຼານເຂີຍເພິ່ນອີ່ຫຼີນີ້ກໍຕ້ອງໄດ້ສົ່ງໃຫ້ຈົນຮຽນຕຳຫຼວດຈົບພຸ້ນແຫຼ້ວ. ເອີ ແມ່ນແລ້ວ. ມາແລ້ວກໍຮຽນຈົບແລ້ວເປັນຕຳຫຼວດປຶບ ແຕ່ງງານປັບຈົບເລີຍ. ເອີ ກາຍປະ ບໍ່ຊັ້ນລະເພິ່ນຊິຈັບໄກ່ໃນລົກເດ້ນີ້. ເອີ ເອົາບໍ່ໄດ້ ຄັນຈັບໄກ່ນຳລົກ. ແມ່ນ ກັບຜູ້ຈັບກອງຢູ່ຫັ້ນແຫຼ້ວ ຜູ້ຖືກອງຫັ້ນແຫຼະ ມັນຍັງໂສດຢູ່ເດ້. ເອີ ມັກຜູ້ໂສດນີ້ແຫຼະ. ນັ້ນແຫຼະພີ່ນ້ອງ ກໍຊິໄດ້ມາເປັນດອງເຮົາອີກແລ້ວ ບັດນີ້ດອງບໍ່ຕຽງອີກແລ້ວ ເປັນດອງເລີຍ. ເອົາ ພີ່ນ້ອງ ດຽວເຮົາລ່ຳລາບ້ານປຸ້ງປ່າຕາວໄປພຽງແຕ່ສ່ຳນີ້ກ່ອນເນາະ. ເອົາໄວ້ໂອກາດໜ້າເບິ່ງ EP ໜ້າ ຊິໄດ້ຮອດນ້ອງແອນນາຫຼືບໍ່ ກໍລໍຕິດຕາມເບິ່ງ. ສຳລັບ EP ນີ້ ຂໍກ່າວຄຳວ່າສະບາຍດີ.